ສະບາຍດີລູກຄ້າ, ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ. ຈະມີໂຕນີ້ຈະເປັນໂຕເຕີມໝີ່ນະ ໂຕ M3 ໂຕເຕີມໝີ່ M3 ແລ້ວກໍສອງກະບອກນີ້ຈະເປັນໂຕຕັດຕິໂກ້ ແຕ່ວ່າຈະມາຣີວິວແຕ່ລະກະບອກໃຫ້ເບິ່ງ. ໂຕນີ້ມັນເປັນຂອງອັນຍີ່ຫໍ້ຕັດຕິໂກ້ເດ້ ໂຕນີ້ນະ. ຍີ່ຫໍ້ທີ່ຄົນນິຍົມຫຼາຍໂຕນີ້ນະ ຕັດຕິໂກ້. ກະບອກນີ້ເປັນຂອງຕັດຕິໂກ້ ຖັງນີ້ຈະໃສ່ເປັນຖັງຄາບອນ 0.5 ນີ້ເປັນລຸ້ນໃຫຍ່ສຸດ ແລ້ວກໍວາວຫັ້ນຈະໃສ່ເປັນວາວປັບໃນ ວາວເປັນວາວປັບໃນ ແລ້ວກໍກ້ອງຫັ້ນຈະໃສ່ເປັນກ້ອງ BSA ນະ ກ້ອງ BSA ຂະໜາດຂອງກ້ອງ 4-14 ຄູນໃຫ້ 44 ເປັນກ້ອງທີ່ມີໄມຈັບຢູ່ໃນ ແລ້ວກໍລາວຫັ້ນຈະໃສ່ເປັນລາວ TK ຮົງກົງ ລາວຍາວ 50 ເຊັນ ເປັນລາວເບີ 2 ເດີ ລາວ 12 ກຽວ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນ. ໂຕນີ້ນີ້ ໂຕຕັດຕິໂກ້ນີ້ນ້ຳໜັກນີ້ເບົາສຸດລະ ໃສ່ເປັນຖັງຄາບອນນີ້ແຮງເບົາ. ຕັດຕິໂກ້ນີ້ທາງທ້າຍນີ້ຈະສາມາດພັບໄດ້ດຶງໄດ້ ພັບໄດ້ເດ້ ແລ້ວກໍດຶງໄດ້. ໂຕຕັດຕິໂກ້ນີ້ ອັນແມັກໃສ່ລູກເພິ່ນຈະໃສ່ໄດ້ 11 ລູກ ແລ້ວກໍແມັກເຂົ້ານີ້ ຈຸດສີແດງນີ້ເປັນໂຕລັອກໄກ ແລ້ວກໍໂຕນີ້ເປັນໂຕສາກ ສາກມັນຢູ່ໃນພື້ນ. ໂຕນີ້ໂຕນ້ຳໜັກເບົາ ແລ້ວກໍເປັນຕັດຕິໂກ້ນີ້ເປັນປືນລົມຍີ່ຫໍ້ທີ່ຄົນນິຍົມຫຼາຍນີ້ນະ. ກໍຕໍ່ໄປໃຫ້ເປັນໂຕທີສອງ ໂຕທີສອງເປັນຕັດຕິໂກ້ຄືກັນ ແຕ່ວ່າກະບອກນີ້ຈະຕ່າງກ້ອງກັບຖັງລົມ. ກະບອກນີ້ເປັນຕັດຕິໂກ້ຄືກັນ ແຕ່ວ່າຖັງມັນຈະໃສ່ເປັນຖັງອາລູນະ ຖັງອາລູ ຖັງອາລູ 0.42 ຖັງອາລູ 0.42 ວາວເປັນວາວປັບໃນ. ກ້ອງສອງມັນຈະໃສ່ເປັນກ້ອງໂມສໂຄ ກ້ອງໂມສໂຄ ກໍບໍ່ແມ່ນກ້ອງທຳມະດາເດີ ເປັນກ້ອງດີເດ້ ກ້ອງໂມສໂຄ ຄົນນິຍົມຫຼາຍເດ້. ເສັ້ນເລັນເປັນໃບບວກ ແຕ່ວ່າມັນຈະມີຕົວເລກຕາມທີ່ເສັ້ນເລັນ ແລ້ວກໍເສັ້ນເລັນເປັນເສັ້ນເລັນໃຫຍ່ເດີ ໂຕນີ້ນະ. ແລ້ວກໍໂຕໂມສໂຄນີ້ມີໄຟໃນເລັນ ມີທັງສີຟ້າສີແດງນະ ໂມສໂຄນະ. ແລ້ວກໍລາວຫັ້ນຈະໃສ່ເປັນລາວ TK ຄືກັນ ກະບອກນີ້ນະ. ລາວເປັນລາວ TK ຮົງກົງ ລາວຍາວ 50 ເຊັນ ລາວ 12 ກຽວ ມີຮັບປະກັນໃຫ້ລູກຄ້າ 6 ເດືອນເດີ. ລາວເປັນລາວເບີ 2 ລູກເບີ 2 ຫັ້ນລະ. ສອງກະບອກນີ້ປືນນີ້ຈະຄືກັນ ຕ່າງແຕ່ກ້ອງກັບຖັງ. ຖ້າວ່າເຮົາບໍ່ມີ ເຮົາມີງົບທີ່ບໍ່ພໍກໍໃຊ້ໂຕນີ້ກ່ອນກໍໄດ້ ເທື່ອໜ້າເຮົາຢາກປ່ຽນຖັງກັບກ້ອງຄ່ອຍຊື້ມາໃໝ່ມາໃສ່ກໍໄດ້. ລາວກັບປືນຫັ້ນເປັນລຸ້ນດຽວກັນເລີຍ ຍີ່ຫໍ້ດຽວກັນເລີຍ ຕ່າງແຕ່ກ້ອງສອງກັບໂຕຖັງລົມ. ກະບອກນີ້ເປັນຖັງຄາບອນກັບກ້ອງ BSA ແລ້ວກໍກະບອກນີ້ເປັນຖັງອາລູກັບກ້ອງໂມສໂຄ. ໂຕນີ້ຈະໃສ່ເປັນກ້ອງດິສຄັຟເວີຣີກໍໄດ້ ເຮົາກໍຈະມີໃຫ້ກ້ອງດິສຄັຟເວີຣີ ຫຼືວ່າລູກຄ້າບາງຄົນເຂົາເຈົ້າຈະມັກກ້ອງນີ້ນະ ແລ້ວກໍບາງຄົນເຂົາເຈົ້າກໍຈະມັກກ້ອງອັນດິສຄັຟເວີຣີນະ. ແຕ່ວ່າດິສຄັຟເວີຣີກໍເປັນໂຕດີຄືກັນເດ້ ຄົນນິຍົມຫຼາຍ. ຕໍ່ໄປຫັ້ນຈະເປັນໂຕນີ້ແຫຼະ ໂຕນີ້ພໍ່ຄ້າຈະບໍ່ໄດ້ມາຣີວິວແຕ່ດົນແລ້ວ ໂຕນີ້ນະ. ໂຕນີ້ຫັ້ນຈະເປັນໂຕອອກໃໝ່ລ່າສຸດເລີຍ ອອກໃໝ່ລ່າສຸດປີ 2026 ນີ້. ແລ້ວກໍໂຕນີ້ເປັນ 890 890 ໂຕອອກໃໝ່ລ່າສຸດ. ກະບອກນີ້ຈະເປັນໂຕເຕີມໝີ່ນະ ໂຕ M3 ກໍແມ່ນ ໂຕເຕີມໝີ່ກໍແມ່ນ ໂຕປືນເຕີມໝີ່ ໂຕອັນນ່າ ໂຕຖັງລົມມັນຈະໃສ່ເປັນຖັງຄາບອນນະ ຖັງຄາບອນ 0.5 ໂຕໃຫຍ່ສຸດ. ກໍກ້ອງມັນຈະໃສ່ເປັນກ້ອງ BSA ຄືກັນ ຂະໜາດຂອງກ້ອງ 4-14 ຄູນໃຫ້ 44 ເປັນກ້ອງທີ່ມີໄມຈັບ ແຕ່ວ່າໂຕນີ້ບໍ່ມີໄຟໃນເລັນເດີ ກ້ອງນະ. ສ່ວນໂຕລາວມັນຈະເປັນລາວໂລທານ ໂຕນີ້ນະ ລາວໂລທານ ບໍ່ແມ່ນລາວ TK ແລ້ວກໍບໍ່ແມ່ນ ZX8 ລາວໂລທານ ໂຕນີ້ລາວຍາວ 60 ເຊັນ ກະບອກນີ້ນະ ລາວ 60 ເຊັນ. ລາວຫັ້ນຈະມາຮອດພີ້ ມາຮອດຢູ່ບ່ອນອັນໃສ່ໂມ້ ແລ້ວກໍມາຮອດຈຸດໂຕຫາງເກັບສຽງນະ. ຍາວສຸດແລ້ວແບບນີ້ນະ 60 ເຊັນ ຫາງຍາວສຸດແລ້ວເພິ່ນລົງນະ. ມີແຕ່ໂຕນີ້ໂຕດຽວເດີທີ່ໃສ່ໄດ້ລາວອັນນະ ລາວເຫຼັກ ລາວເຫຼັກອັນ 60 ເຊັນນະ ມີແຕ່ກະບອກນີ້ກະບອກດຽວທີ່ສາມາດໃສ່ໄດ້ລາວຍາວ 60 ເຊັນ. ສ່ວນທີ່ເຫຼືອໂຕຕາກຕິໂກ້ນີ້ MCK2 ມັນຈະໃສ່ໄດ້ແຕ່ລາວຍາວສຸດເປັນ 53 ເຫຼືອນັ້ນກໍເປັນ 40 ກໍ 50 53 ໂຕນີ້ເປັນ 60 ກັບ 53 ກໍໄດ້ ຫຼືວ່າ 40 ກໍໄດ້ ໂຕນີ້ນະ ຫຼືວ່າ 50 ກໍໄດ້. ສ່ວນໂຕນີ້ຫັ້ນ ເບື້ອງນີ້ເປັນເບື້ອງຊ້າຍ ເບື້ອງຊ້າຍຫັ້ນເຂົາເຈົ້າຈະເຮັດບໍ່ມີວາງຫຼ່ຽມເລີຍ ບໍ່ໄດ້ມີໂຕໃດທີ່ມັນກວນລະບົບໃນ. ສ່ວນເບື້ອງຂວາຫັ້ນມັນຈະມີໂຕສາບ ໂຕນີ້ມັນຈະໃຊ້ທັງສາບ ແລ້ວກໍທັງອັນລຳກ້ອງນະ ນີ້. ແລ້ວກໍໂຕນີ້ໂຕລັອກໄກ ເຂົາເຈົ້າຈະເຮັດແບບນີ້ ອອກມາແບບນີ້ ໂຕລັອກໄກທີ່ມັນ ນີ້ ໂຕນີ້ລັອກໄດ້ດີເດ້ນີ້ນະ. ແລ້ວກໍໂຕນີ້ເປັນລາວ 60 ເຊັນ ລາວກໍຈະເປັນລາວໂຫຼດຖາມ ລາວເບີ 2 ຄືກັນ ລາວ 12 ກຽວ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງຫັ້ນມີປາຍທາງໃຫ້ລູກຄ້າເດ້. ຖ້າວ່າລູກຄ້າຄົນໃດສົນໃຈຢາກໄດ້ປືນລົມ ຫຼືວ່າອາໄຫຼ່ແມ່ນຫຍັງ ກໍສາມາດຕິດຕໍ່ພໍ່ຄ້າທາງເບີກໍໄດ້. ໂຕນີ້ຫັ້ນລະເປັນໂຕດີສຸດນະ ໂຕດີສຸດ ແລ້ວກໍໂຕນີ້ກໍເປັນໂຕລາຄາແພງສຸດນະ. ຢາກຮູ້ລາຍລະອຽດ ຢາກຮູ້ລາຄາ ກໍມີແຕ່ແຊັດຫາພໍ່ຄ້າທາງວັອດແອັບ ພໍ່ຄ້າທີ່ວາງເບີໃຫ້. ໃກ້ໆຈະຮອດບຸນສົງການແລ້ວລະ. ລູກຄ້າຄົນໃດສົນໃຈຢາກໄດ້ກໍມີແຕ່ຕິດຕໍ່ຫາມາໄວ້ ວັນທີປະມານວັນທີ 8 ວັນທີ 9 ໄປ ພໍ່ຄ້າຍັງບໍ່ທັນນັບ ພໍ່ຄ້າຍັງບໍ່ທັນມາຂາຍເຄື່ອງນະ. ຈະຮອດວັນທີ 10 ປະມານ 14 15 ຫັ້ນແຫຼະ ຫຼືວ່າ 16 10 ປາຍຫັ້ນແຫຼະ ພໍ່ຄ້າທີ່ທັນມາຂາຍເຄື່ອງປົກກະຕິ. ຖ້າວ່າລູກຄ້າຢາກໄດ້ປືນລົມ ຫຼືວ່າມີຫຍັງກໍສັ່ງໄວໆ ອີກສອງສາມມື້ນີ້ນະ ດຽວນັ້ນຂອງພໍ່ຄ້າຈະບໍ່ທັນແລ້ວ. ໂຕນີ້ຫັ້ນ ໂຕນີ້ພໍ່ຄ້າຂາຍ ມີຂາຍຕະຫຼອດ ແຕ່ວ່າບໍ່ຄ່ອຍມາໄດ້ຣີວິວ ເພາະວ່າເປັນເຄື່ອງນ້ອຍຫັ້ນນະ ມີແຕ່ລູກຄ້າຖາມເນາະ ຊິເອົາໃຫ້. ໂຕນີ້ເປັນໂຕອັນນະ ເຂົາເອີ້ນວ່າໂຕແຫວນຈັບເລົາກັບຖັງນະ ມີບ່ອນໃສ່ອັນ ໃສ່ເຊືອກ ໂຕຈັບເລົາກັບຖັງ. ໂຕນີ້ສາມາດໃຊ້ໄດ້ທັງອັນນະ ທັງຕາກຕິໂກ້ ທັງສາມກະບອກນີ້ໃຊ້ໄດ້ໝົດ ທັງ M3 ທັງຕາກຕິໂກ້ ແລ້ວກໍ MCK2 ເປັນໂຕວາວເຊັບພັນນະ. ໂຕນີ້ເປັນອາລູມີນຽມ ເປັນເຄື່ອງທີ່ມາຈາກໂຮງງານເລີຍ ເປັນເຫຼັກນີ້ແຫຼະ ເປັນອາລູມີນຽມ. ພໍ່ຄ້າຂາຍບໍ່ໄດ້ແພງໂຕນີ້ ພໍ່ຄ້າຂາຍອັນໜຶ່ງນີ້ ອັນນະ 300,000 ນະ ບໍ່ໄດ້ລວມກັບຄ່າປືນເດີໂຕນີ້ນະ. ລູກຄ້າຄົນໃດສົນໃຈກໍສາມາດສອບຖາມທາງວັອດແອັບໄດ້ ເຄື່ອງກໍບໍ່ມີຫຼາຍແລ້ວໂຕນີ້. ແລ້ວກໍຖ້າວ່າຢາກໄດ້ລູກປືນ ຢາກໄດ້ກ້ອງສູບແມ່ນຫຍັງກໍຕິດຕໍ່ພໍ່ຄ້າທາງວັອດແອັບໄດ້ນະ ບໍ່ວ່າຈະເປັນໂຕ MCK2 ຕາກຕິໂກ້ ແລ້ວກໍເຕີມີ ເຟດເຕີກໍຍັງມີຢູ່ ແຕ່ວ່າບໍ່ໄດ້ມາຣີວິວ. ເຟດເຕີກໍຍັງມີປະມານສາມຊຸດເທົ່າໃດ ລູກຄ້າຖາມຫຼາຍຄົນ ແຕ່ລູກຄ້າຄົນໃດສົນໃຈກໍຕິດຕໍ່ມາໄດ້. ໂຕນີ້ແຫຼະ ໂຕເຂົາເຈົ້ານິຍົມຫຼາຍ ໂຕຕາກຕິໂກ້ນະ ເພາະວ່າລາຄາກໍພໍຟັງ ແລ້ວກໍເຄື່ອງໃຊ້ດີໂຕນີ້ ຮັບປະກັນວ່າໄດ້ໂຕນີ້ນີ້ບໍ່ຜິດຫວັງ. ແລ້ວກໍຖ້າວ່າເຮົາມີງົບທີ່ພໍນະ ກະບອກນີ້ໂອເຄສຸດແລ້ວ ລາວຍາວ 60 ເຊັນ. ເລື່ອງຄວາມແຮງ ເລື່ອງແມ່ນໄກນີ້ບໍ່ຕ້ອງເວົ້າເລີຍ ຮັບປະກັນໃຫ້ລູກຄ້າ. ແຕ່ລູກຄ້າສົນໃຈລອງແຊັດຫາພໍ່ຄ້າທາງວັອດແອັບໄດ້.